ຄືວ່າໄດ້ຍິນຂ່າວວ່າ ຕາຍຄືນ. ຕາຍຄືນ? ແມ່ນ. ແລ້ວຈັ່ງວ່າຕາຍຄືນອັນນະ? ຕາຍແລ້ວ ພີ່ຊ່າງເຂົາໃຫ້ໝົດ ວ່າເງິນເຂົາກໍໃສ່ນຳມືໝົດແລ້ວ ບັດເຂົາປົງເຂົາຊິໃສ່ສົບແລ້ວເຂົາວ່າຄືນ. ອ້າວ ແນວນີ້ກໍມີເນາະ ບໍ່ແມ່ນລາວເຮັດກະຕິສະຫຼົບເອົາບໍ່ຈັກ? ບໍ່ ຂອງແທ້. ເຂົາຈົນສັ່ງລົງມາແລ້ວຮຽບຮ້ອຍ. ແມ່ນ. ຄົນກໍຈົນໄປເພິກໄປງານ. ແມ່ນ. ຂໍກັບຄືນມາ. ແມ່ນ. ຄົນໃນເຮືອນນີ້ບໍ່ຕື່ນບໍ່? ຕື່ນ. ອໍ ບໍ່ແລ່ນໜີຄືຖືກບໍ່? ເອົ້າເນາະພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງອາເບີຍເພິ່ນ ປາໂຕ ກະຄ່ອນຂ້າງຈະດົນພໍສົມຄວນເນາະພີ່ນ້ອງ ທີ່ບ່າວແອນບໍ່ໄດ້ເດີນທາງມາຫາທາງນ້ອງເພິ່ນ ປະມານ 10 ກວ່າມື້ແລ້ວເນາະພີ່ນ້ອງເນາະ. ປາ ຖົມອີ່ຫຍັງອັນນີ້ ມາບັດນີ້ຄືວ່າມີຕາໜ່າງ. ອັນນີ້ເພິ່ນກໍແລ້ວແລ້ວເນາະພີ່ນ້ອງເນາະ. ຜູ້ທາງທີມງານເຮົາກໍພັກຜ່ອນນອນເວັນຢູ່ເນາະພີ່ນ້ອງເນາະ. ສະບາຍດີນ້ອງອາເບີຍ. ສະບາຍດີ. ໂອ້ໂຕ ບໍ່ໄດ້ເຫັນນ້ອງອາເບີຍຫຼາຍມື້ແລ້ວນີ້. ຈັກມື້ແລ້ວເບີຍບໍ່ໄດ້ເຫັນກັນນີ້? ຮອດບໍ່ສອງມື້? ຈັ່ງຫວະ. ຄືຕຸ້ຍແທ້ບໍ່? ຢາກຄ້າຍໆລົດຖັງແທ້ນີ້. ຜູ້ທາງເພິ່ນກໍພັກຜ່ອນ ສະບາຍດີ ສະບາຍດີເດີ. ທີມງານນຳພັກຜ່ອນ ເທື່ອທີ່ມັນຕ່ຳເນາະ. ແມ່ນ ເອົາມັນສູງກັບ ໂອ້ ໃຄແນ່ ອັນນີ້ລຸກ ອັນນີ້ຈິ້ມຫົວ ຫົວແຕກຍອດເດ້. ແມ່ນ. ໂອ້ ບ່າວພອນມັກກົ້ມໄປທາງນັ້ນ. ເອີ ນ້ອງອາເບີຍຫົວ ຖືກໃຈ ຖືກໃຈນ້ອງອາເບີຍ. ໃຫ້ມັນຈິ້ມຫົວບ່າວພອນຊະເນາະ. ອໍ ອາລົມດີແຮງອີ່ຫຼີ. ມ່ວນບໍ່ຫຼິ້ນສົງການ? ມ່ວນຢູ່. ຫຼິ້ນຢູ່ໃສນະ? ຫຼິ້ນຢູ່ນຳຂົວຈົມນີ້. ຂົວຈົມ. ແມ່ນ. ນີ້ໃສ? ເອົາ ມີໃຊ່ບໍ່ທາງນີ້? ມີ. ຄົນຫຼາຍບໍ່ຫຼິ້ນ? ໄປກັບໃຜນະ? ຮູ້ຈັກໝູ່ຄູ່ແຖວນີ້ນະ? ໂອ້ ຈິ້ມຫົວຄົນ. ຂໍບໍ່ເບີຍ. ນ້ອງອາເບີຍກໍອາລົມດີຂະໜາດ. ຈິ້ມຫົວນອນໃດກໍໄດ້. ຖາມໄປ ຊິໄປໃສ ຄືວ່າມີເລື່ອງເລັ່ງດ່ວນ ຢາກໃຫ້ບ່າວສັນຍາພາໄປ? ຊິໄປຢາມພີ່ນ້ອງ. ຢາມພີ່ນ້ອງ. ແມ່ນ. ເພິ່ນເປັນອີ່ຫຍັງນະ? ເພິ່ນໂສແຕ່ເຫິງແລ້ວ. ຜູ້ເຖົ້າບໍ່ ຫຼືເດັກນ້ອຍ? ຜູ້ເຖົ້ານີ້. ຈັກປີແລ້ວ? ປະມານຢູ່ 40 ປາຍໆ. ຄືວ່າໄດ້ຍິນຂ່າວວ່າເພິ່ນຕາຍບໍ່? ຕາຍຄືນ. ຕາຍຄືນ? ແມ່ນ. ແລ້ວຈັ່ງວ່າຕາຍຄືນອັນນະ? ຕາຍແລ້ວ ພີ່ຊ່າງເຂົາໃຫ້ໝົດ ວ່າເງິນເຂົາກໍໃສ່ນຳມືໝົດແລ້ວ ບັດເຂົາປົງເຂົາຊິໃສ່ສົບແລ້ວເຂົາວ່າຄືນ. ອ້າວ ແນວນີ້ກໍມີເນາະ ບໍ່ແມ່ນລາວເຮັດກະຕິສະຫຼົບເອົາບໍ່ຈັກ? ບໍ່ ຂອງແທ້. ເຂົາຈົນສັ່ງລົງມາແລ້ວຮຽບຮ້ອຍ. ແມ່ນ. ຄົນກໍຈົນໄປເພິກໄປງານ. ແມ່ນ. ຂໍກັບຄືນມາ. ແມ່ນ. ຄົນໃນເຮືອນນີ້ບໍ່ຕື່ນບໍ່? ຕື່ນ. ອໍ ບໍ່ແລ່ນໜີຄືຖືກບໍ່? ຫາກໍເຄີຍເຫັນເດ້ເນາະ. ແມ່ນ. ບໍ່ນ້ອງເບີຍ ບໍ່ເຄີຍເຫັນຈັກເທື່ອໃດ. ແມ່ນ. ບໍ່ແມ່ນເວົ້າຕົວະບໍ່ຈັກ. ບໍ່ໄດ້ຕົວະແລ້ວ ບໍ່ເຊື່ອກໍໄປເບິ່ງ. ຢາກໄປຢູ່ ບໍ່ຈັກທາງໄປ. ຊິພາໄປ. ໄປຖາມລາວເນາະ ອໍ ລາວຄືນລາວຝັນເພິ່ນ ຈັກມື້ ຈັກມື້ເບີຍ? ຫຼືວ່າຄາວດຽວໜຶ່ງ? ໝົດປະມານຊົ່ວໂມງໜຶ່ງ. ອໍ ປະມານຊົ່ວໂມງໜຶ່ງ. ແມ່ນ ແລ້ວກໍ ຊົ່ວໂມງໜຶ່ງສົບຊິມາໄວແທ້. ຍັງບໍ່ໄດ້ມາ ແຕ່ຫາກເຂົາສັ່ງແລ້ວ. ເອີ ສັ່ງສົບແລ້ວ ແຕ່ວ່າສົບບໍ່ທັນມາ. ຖືວ່າເຫິງເຕີບໄດ ໋. ລາວຢຸດຫາຍໃຈຊົ່ວໂມງໜຶ່ງເນາະ. ໂດຍ. ວ່າແລ້ວເພິ່ນວ່າກັບຄືນມາອີກຄືເກົ່າ. ໂອ້ ຖືວ່າບຸນລາວຍັງມີຢູ່ນີ້ນະ. ລາວສັ່ງວ່າໃຫ້ເຮົາໄປຫາ. ລາວສັ່ງໄວ້. ແມ່ນ ຢາກເຫັນໜ້າເຮົາ. ລາວຊິເອົາເງິນໃຫ້ບໍ່ຈັກເນາະ ຫຼືວ່າລາວຊິແບ່ງມໍລະດົກບໍ່? ຈັກ. ຍາດແບບໃດນີ້ ຈັ່ງວ່າພີ່ນ້ອງ? ພີ່ນ້ອງທາງແບບວ່າພີ່ນ້ອງທາງແມ່ນະ. ພີ່ນ້ອງທາງແມ່. ເອື້ອຍແມ່ວ່າໄດ້. ເຮົານີ້ເປັນລູກຫຼານເຂົາ. ເອົ້າ ບັດແຕ່ເກົ່າຄືບໍ່ມີອັນປ້າຊະ? ແຕ່ເກົ່າກໍມີຢູ່ ແຕ່ຫາກບໍ່ໄດ້ໄປຫາເຂົາ. ເພາະວ່າເຮົາບໍ່ມີ ບໍ່ກ້າໄປຫາ. ຍັງໄມ່ນານຄັບ. ແຕ່ວ່າບັດນີ້ມີແລ້ວເນາະ. ເປັນຈັ່ງໃດມາ ອັນ ແຕ່ທ່າແຂກຄວບມາຄ້າງໃນເຊໂນ ເຫັນບ່າວສັນຍາໄປເອົາ. ໃຊ່ ບ່າວສັນຍາໄປເອົາຢູ່ແກ້ງກອກ. ຢູ່ແກ້ງກອກ. ແມ່ນ. ອ້າວ ບໍ່ຄືຊອດເຊໂນສາມມື້ນະ ບໍ່? ໃຊ່ ຊອດເຊໂນ. ອ້າວ ເຫັນໃນຄລິບ ບ່າວສັນຍາຖ່າຍ ໂອ້ ສອນໃນເຊໂນ ບ່າວສັນຍາພາໄປ. ໂອ້ ບ່າວສັນຍາພາໄປບໍ່ ອັນນັ້ນນະ? ໂທມາ ບ່າວສັນຍາ ເຂົາໂທມາ. ໂອ້ ຕະຫຼອດເນາະເວີຍເນາະ. ໂອ້ ລາວດີຂະໜາດເນາະພີ່ນ້ອງ ຕຸ້ຍອີ່ຫຼີນ້ອງອາເບີຍ ເປົ້າແຂນບັກໃຫຍ່ ຈ່ອຍຂຶ້ນ ຕີມວຍເດ້ເນາະ ຄືຊິຄັກ ຄືຊິເກັ່ງ ບາດດຽວບິນເລີຍແຫຼະ. ຄືຊິເກັ່ງ ສ່ຳລົດຖັງນະ ຄ້າຍໆລົດຖັງນະ ຄົນກໍສີດຳໆ ຄືລົດຖັງ ຕະປຶດໄປຊີ້ແຫຼະ ແຂນບັກໃຫຍ່ ງັດກ້າມຄືຊິແຮງເນາະ. ລອງເບິ່ງບໍ່ 2 ຕໍ່ 1 ເອົາບໍ່? ເອົາ ລອງເບິ່ງບໍ່? ໂອ້ ໂຊສີ່ແພັກເນາະພີ່ນ້ອງ ສີ່ແພັກ ອັນນີ້ບໍ່ສີ່ແພັກ. ເອົາ ໃນໃສວ່າຊິປູກຜັກມື້ແລງນີ້ ບໍ່ໄດ້ປູກບໍ່ ສະຫຼຸບແລ້ວນີ້? ບໍ່ໄດ້ປູກ ບໍ່ໄດ້ປູກ ມັນຍັງຄາວຽກດ່ວນຢູ່. ໂທລະສັບ ພີ່ນ້ອງແບບໃດເອີຍ ພີ່ນ້ອງແບບໃດ? ເອື້ອຍທາງແມ່ເຮົານີ້ເປັນລູກຫຼານເຂົາ. ປ້າ ປ້າ ຜູ້ຍິງບໍ່ຕາຍ? ແມ່ນ. ຜູ້ຈີດເຈີ ນ້ອງ ຜູ້ຈີດເຈີ ຈີດໝູສະໂມງ ຈີດໝູລະ ຜູ້ຈີດເຈີບໍ່? ຜູ້ຈີດເຈີ. ເອົາຈິ້ມຫົວມັນ. ອຸ້ຍ ເນາະ ເປັນຕາເຫຍື່ອງ ກໍຕາຍໄປເລີຍຊະ ກໍຍັງໄຄແດ່ ຕາຍແລ້ວກໍຍັງຄືນ. ໄປໃສກໍເວົ້າວ່າແນ່. ເວົ້າໄປທົ່ວທີບທົ່ວແດນ. ເຈົ້າເວົ້າໄປທົ່ວທີບ ລາວເວົ້າອີ່ຫຼີນີ້ແຫຼະ ພໍດີຄາໃຈຫາ. ພໍດີຢາກໃຫ້ລາວເສຍເຮັດແນວໃດ? ນະ ລາວຢາກເສຍກໍໃຫ້ລາວເສຍຊະ ກໍຍັງໄຄແດ່. ໂອ້ ເພື່ອລາວຈະໄດ້ເກີດມາເທື່ອໜຶ່ງ ໄປເປັນ ລາວເກີດໃໝ່ອີກ ລາວບໍ່ຍາກດອກລາວ. ມັນບໍ່ໄດ້ງ່າຍຄືໄປເມືອງຊົນເດ້ເວີຍເອີຍ. ເອີ ງ່າຍຢູ່. ເວົ້າໄປ ມີອັນຄົນໜຶ່ງຄອມເມັນມາ ເວົ້າເປັນພາສາລາວເທິງເດີ ເພິ່ນຍັງອັນບໍ່ເຂົ້າໃຈ. ຈາດອຍ ຈາເດີ ຕາຍ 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 ຕາຍ. ອັນລອງເວົ້າສູ່ເພິ່ນຟັງດູວ່າຊັ້ນ ຄອມເມັນມານ້ອງອາເບີຍ ລອງເວົ້າເປັນພາສາອັນນ້ອງອາເບີຍດູນະ. ອັນຕະລາຍ. ບໍ່ມີໃຜຮູ້ຈັກດອກ. ໂຕອ້າຍເຮົາ. ພໍລົງສຽງເພງນະ ພໍລົງ. ຄົນຢູ່ໃສນີ້? ອ້າຍເຮົານີ້ແຫຼະ. ປາກເຊບໍ່? ບໍ່ແຫຼະ ຢູ່ສະຫວັນ. ຢ່າຟັງເພງ ມັນເຂົ້າໂທລະສັບນີ້. ຢູ່ສະຫວັນ ມີອ້າຍຢູ່ສະຫວັນອີກບາດນີ້ຫະ? ມີ. ສະຫຼຸບແລ້ວມີອ້າຍເອື້ອຍນ້ອງຈັກຄົນບາດນີ້? ມີຢູ່ຫຼາຍຄົນ. ເອີ ມີຫຼາຍຄົນແທ້ບາດນີ້. ເບິ່ງ ຊິບລັອກໃຫ້ເບິ່ງ ຫາກິນກັບມັນ ມັນຄືບໍ່ຍາກມາຊາ ບລັອກເຟສບ່າວສັນຍາອີກຕໍ່ໄປ. ປະມານນີ້ເນາະພີ່ນ້ອງ ກໍໃຫ້ທາງນ້ອງອາເບີຍເພິ່ນໄປເຮັດວຽກໄປງານກ່ອນເນາະ. ດຽວມັນຊິຄ່ຳເນາະພີ່ນ້ອງເນາະ. ດຽວກໍຈະອັບເດດໃຫ້ເບິ່ງອັນນີ້ເນາະພີ່ນ້ອງເນາະ. ເອົ້າເນາະພີ່ນ້ອງ ຫຼັງຈາກທີ່ນ້ອງອາເບີຍໄປຫາຍາດເພິ່ນເນາະພີ່ນ້ອງ ເພິ່ນວ່າຍາດເພິ່ນນະເສຍແລ້ວຄືນມາອີກເນາະພີ່ນ້ອງ. ມັນກໍເປັນຄວາມໜ້າເຫຼືອເຊື່ອຢູ່ເດ້ພີ່ນ້ອງເອີຍ. ປາໂທ້ 1 ໃນ 100 ຫາຍາກ ຄົນທີ່ແບບວ່າສະຫຼົບແລ້ວຊິຟື້ນຂຶ້ນມາອີກຫັ້ນນະພີ່ນ້ອງເອີຍ. ກໍເລີຍຈະຖ່າຍບັນຍາກາດນີ້ແຫຼະ. ບັນຍາກາດກໍ ໂອ້ ເພິ່ນຖົມເນາະພີ່ນ້ອງເນາະ. ຄັນແມ່ນຖົມກ່ອນແລ້ວຈັ່ງມາຕັ້ງກະຕ໊ອບນີ້ພໍດີ. ອັນນີ້ ໂອ້ ຕ່ຳເຕີບ ບໍ່ແມ່ນພຽງຫົວເຂົ່າບໍ່ຈັກອັນນີ້. ໂອ້ ເກືອບພຽງຫົວເຂົ່າ. ນ້ຳຫຼັ່ງເຂົ້າມານີ້ນະພີ່ນ້ອງ ມັນຕ່ຳ. ຈັກເຮັດຈັ່ງໃດກໍ ຖ້າວ່າຕັ້ງເຮືອນກໍຄືວ່າເພິ່ນມີງົບປະມານຊິຕັ້ງເຮືອນຕັ້ງຊານອີກເນາະພີ່ນ້ອງ. ດຽວກໍລໍລຸ້ນກັນນີ້ແຫຼະວ່າຊິຮອດໃສຮອດໃສເນາະ. ບັນຍາກາດກໍ ໂອ້ ແດດແຮງຫຼາຍພີ່ນ້ອງເອີຍ ແດດ ແດດ ແດດ. ລາວໃສ່ນ້ຳບໍ່ຂຶ້ນ ລາວໃສ່ບໍ່ຖືກທາງ ລາວບໍ່ຍໍສາຍມັນ ຫັ້ນເດ ແຕ່ມັນບໍ່ຂຶ້ນບາດນີ້ຮະ. ບໍ່ໄດ້ຢູ່ຊະ ລາວຍັງບໍ່ໄດ້ມີແນວສ້າງໃນຫຼັກນະ. ນີ້ແຫຼະເນາະ ເດີ່ນບ່າວພອນຖົມເນາະພີ່ນ້ອງ. ມື້ບ່າວພອນຖົມມາ ບ່າວແອນບໍ່ໄດ້ມາ ເພິ່ນວ່າ 13 ລົດ 13 ລົດກໍຖືວ່າສູງ ສູງກວ່າເກົ່າເນາະພີ່ນ້ອງ. ນ້ຳມັນກໍຈະບໍ່ໄດ້ລົງມານີ້ ຢ້ານແຕ່ມັນລົງມານີ້ນີ້ແຫຼະບາດນີ້. ກໍຕ້ອງໃຫ້ເພິ່ນເກດລ່ອງມາພຸ້ນ ໃຫ້ມັນລົງພຸ້ນເນາະ. ດິນອ້າຍແກ້ວນີ້ ເຂົາປະນີ້ ໂອ້ຍ ຫຼືວ່າເປັນປະບ່ອນກາງບ່ອນນີ້ບໍ່? ຊື້ທໍ່ມາໃສ່ນີ້ບໍ່? ກໍຖ້າໄດ້ດິນກໍຊິຖົມປິດເລີຍ ຖົມປິດໃຫ້ມັນອອກພຸ້ນເນາະ. ສະຫຼຸບແລ້ວໄດ້ແຕ່ແປດລົດເກົ້າລົດໜຶ່ງ ກໍບໍ່ໄດ້ສ່ຳນີ້ດອກ. ອັນນີ້ນ້ອງອາເບີຍໄດ້ 13 ລົດ. ຮອດພຸ້ນບໍ່? ຮອດພຸ້ນ ຮອດບໍ່ກົກ ໝາກກະບົກນ້ອຍ. ຫຼຸດມາໜ້ອຍໜຶ່ງ. ຫຼືກະບົກນ້ອຍໜ້ອຍໜຶ່ງ. ແຕ່ຊິຍາວລົງພີ້ 18 ແມັດ. ຍາວລົງພີ້ເນາະ. ຮອດກົກໝາກອະລັງດຳເລີຍ. ແມ່ນ. ນີ້ແຫຼະເນາະພີ່ນ້ອງ. ໃຜປູກຫົວຂ່ານີ້ ຕົ້ມໃສ່ອຶ່ງມື້ແລງນີ້. ຫົວຂ່າເຫຼືອຕົ້ມອຶ່ງມື້ວານນີ້ແຫຼະ ມື້ນັ້ນ. ແດດອີ່ຫຼີນີ້. ຫົວສີໄຄກໍມີເນາະ ໜຶ້ງເຂົ້າກິນເອງແລ້ວບໍ່ບາດນີ້? ແມ່ນ. ປ້າ ບໍ່ໄດ້ແຊ່ໄວ້ ແຊ່ມັນອອກ ບໍ່ແຊ່ໂດຍກິນບໍ່ໄດ້ນີ້ນະ. ນີ້ແຫຼະບັນຍາກາດລອບໆເນາະພີ່ນ້ອງ. ຕອນນີ້ ໂອ້ ຫຼາຍຢູ່ເດີ ຕອນເຮັດນີ້ບ່າວແອນກໍບໍ່ໄດ້ຢູ່ເນາະພີ່ນ້ອງ ລົງໄປແລ້ວ ເພິ່ນເຮັດທີ 12 ນີ້ນະ. ບ່າວແອນພັກປາຕີ້ເນາະພີ່ນ້ອງ ພັກປີໃໝ່. ກິນກໍບໍ່ໄດ້ຫຼາຍດອກເບຍກັນເນາະພີ່ນ້ອງ ແຕ່ກະມັນຖືກຍາມພັກກໍເລີຍພັກໄປຊະ. ບ່າວແອນເປັນຄົນມັກພັກຢູ່ແລ້ວ. ເພິ່ນກະຝົນຕົກລົງຊາຍແດນເນາະ ຢ່າມາເນາະ ບໍ່ມີເຮືອນຄົນດອກເນາະ ສາຄິດວ່າ ຈັກແຫຼະເນາະ 10 ປີ 20 ປີຂ້າງໜ້າເນາະ ບໍ່ມີດອກເນາະ ຢູ່ຕ່ຳເປັນໜອງເນາະພີ່ນ້ອງ. ແມ່ນ. ໂອ້ ຈັກທີ່ດິນນ້ອງເບີຍ ບາງທີມີງົບປະມານເຮັດຕໍ່ເນາະ. ເພິ່ນກໍຊິຂາຍລົງພີ້ເດ້ ຂາຍລົງພີ້ເນາະ. ດຽວວ່າມັນກໍກວ້າງເຕີບແລ້ວບາດນີ້ນະ ນີ້ເດ້ ບ້ານລຸງໂຈຍກໍໄດ້ໄຟຟ້າລະ ໂຊລາເຊວລະກໍຫຼາຍອັນເນາະ ບໍ່ໄດ້ຂໍມາໃຫ້ນ້ອງອຳເບີຍ ຄືວ່າລະນ້ອງ ມີໄຟຟ້າແລ້ວເນາະ ມີໄຟຟ້າແລ້ວ ຕອນເຮົາຢູ່ພຸ້ນ ຕອນເຮົາສາກແບັດພັດ ລຳບາກເນາະ ລຳບາກໄປສາກເຮືອນເພິ່ນ ສາກເຮືອນເພິ່ນ ອາໄສແຕ່ເພິ່ນ ນີ້ແຫຼະ ກະເຮົາພັດບໍ່ໄດ້ໄປເຂດໃໝ່ບັດນີ້. ອັນນີ້ກະອີກບໍ່ດົນກໍໜ້າຈະມີບໍ່ຈັກເນາະ. ນີ້ ອັນນີ້ເພິ່ນຊື້ຕໍ່ບໍ່ ຫຼືເອົາໝໍ້ໃໝ່? ເພິ່ນເອົາໝໍ້ຊົ່ວຄາວໃສ່ກ່ອນ ແລ້ວເພິ່ນຈັກໜ້ອຍເພິ່ນກໍຊິປະກອບເອກະສານ ແລ້ວກໍປ່ຽນໝໍ້. ເອົາໝໍ້ຕົວເກົ່າຫັ້ນ. ກໍດີແລ້ວເນາະພີ່ນ້ອງ ມັນກໍຈະໄດ້ຮຸ່ງ ໄຟກໍບໍ່ມີ. ບັນຍາກາດກໍແດດແດ່ພີ່ນ້ອງເອີຍ ແດດ ແດດ ແດດ. ລະຫວ່າງຖ້າອ້າຍແກ້ວມາເນາະພີ່ນ້ອງ ກໍຖ່າຍບັນຍາກາດລອບໆກ່ອນ. ລະຮົ້ວກໍຈົນຕ່ຳເນາະ ຈົນຕ່ຳ ເພາະວ່າປົກກະຕິແລ້ວລະຮົ້ວມັນສູງໜຶ່ງ ຂອງຖົມຂຶ້ນບໍ່ແມ່ນ 50 ເຊັນບໍ່ຈັກອັນນີ້ ສູງໃດ 50 ເຊັນ 50 ເຊັນບໍ່ໄດ້ນີ້ ຖົມຂຶ້ນນີ້ເນາະ. ກະຊິ ຖ້າວ່າຖົມຂອງອ້າຍແກ້ວ ກະຊິໄດ້ໃຫ້ອ້າຍແກ້ວຖອນຂຶ້ນໄດ ຈັກແລ້ວຖອນອັນນີ້ຂຶ້ນເນາະ. ຖອນອັນນີ້ຂຶ້ນ ຖອນອັນນີ້ຂຶ້ນ ແລ້ວກະຕາໜ່າງກະຖອນອອກ ແລ້ວກະຊິຖົມແປະດິນກັນເລີຍ. ໂອ້ ຖອນຍາກແຫຼະຕົວນີ້ນະ ມັນເຕັງ ມັນເໜັງອອກມາຊີ້ ແຂງ. ກະປະນີ້ກະຢ່າມັນ ບໍ່ເປັນຫຍັງດອກ. ສວນຜັກ ນ້ອງອາເບີຍເຮັດສວນຜັກເນາະພີ່ນ້ອງ. ວາງວາດໄວ້ອີກເນາະ. ຫຼາຍໆຄົນກໍຢາກໃຫ້ເອົາໝາກມ່ວງມາປູກເນາະພີ່ນ້ອງ ມັນກໍຍັງບໍ່ມີງົບປະມານຊື້ເບ້ຍໝາກມ່ວງ ເບ້ຍລະແສນປາຍພຸ້ນລະວ່າ ຫຼືວ່າຈັ່ງໃດ. ໂອ້ ນີ້ລະ ພີ່ນ້ອງເອີຍ ດິນດອນຕອນຫຍ້າກໍສູງ ຕັ້ງເຮືອນກໍສະດວກສະບາຍຂຶ້ນແລ້ວບັດນີ້. ອໍ ສູ້ແດດໄດ້ພີ່ນ້ອງ ແວ່ນກໍນີ້ ສີທົນໄດ້ເນາະ. ນີ້ເລີຍ ທາງເຂົ້າກໍແປນເນາະ ລົດດຸດ ດຸດມາກໍແລ່ນມາ. ຫຼາຍໆຄົນກໍວ່າຄືເຮັດທາງດິນໝູ່ດິນອັນນີ້ ເພິ່ນກໍອາດຈະບໍ່ໄດ້ເຮັດຫຍັງແຫຼະພີ່ນ້ອງ ມັນເປັນດິນເສດ ເພິ່ນວ່າຢາກໃຫ້ເຮັດທາງນີ້ ປະຕູທາງເຂົ້າ ມັນກໍອາດຈະເປັນດິນເສດ ແລ້ວເພິ່ນບໍ່ໄດ້ເຮັດຫຍັງດອກ. ທີແລກໆເພິ່ນຍັງຢາກຂາຍໃຫ້ໃນຄຸກອັນນີ້ເນາະພີ່ນ້ອງ ໃຜຊິໄປເອົາເນາະ ນີ້ຄຸກອັນນີ້ແຫຼະ ທີແລກໆນະເພິ່ນຢາກຂາຍໃນນີ້ໃຫ້ ແຕ່ວ່າທາງເຮົາ ໂອ້ ບໍ່ໄດ້ດອກ ມັນເປັນຄຸກແຮງ. ທໍ່ນີ້ເນາະພີ່ນ້ອງ ຫຼັກໄຟຟ້ານີ້ກໍເພິ່ນຊິເອົາມາທາງໃດເດ້ເນາະ ສາວບຸນເພິ່ນວ່າຊິເຂົ້າໄຟຟ້າໃຫ້ ເພິ່ນຊິດຶງມາແຕ່ພີ້ບໍ່ເນາະ ໜ້າຈະດຶງມາແຕ່ພີ້ກໍ ໂອ້ ເປັນ 100 ແມັດພຸ້ນເດ້ນີ້ ໄກເຕີບນະພີ່ນ້ອງ ເພື່ອມາຮອດພີ້ກໍ ໂອ້ ມີບ່ອນຢູ່ບ່ອນເຊົາ ສະບົງສະບາຍແຫຼະບາດນີ້ເນາະພີ່ນ້ອງ. ຈັກຊິວ່າຈັ່ງໃດ ເພື່ອຊິໄດ້ ຈັ່ງນີ້ບໍ່ແມ່ນຂອງງ່າຍໆເດ້ພີ່ນ້ອງເອີຍ. ໃນລະຫວ່າງທີ່ລໍອ້າຍແກ້ວເນາະພີ່ນ້ອງ ກໍຈະຖ່າຍບັນຍາກາດລອບໆກ່ອນ ບໍ່ໄດ້ມາຖ່າຍດົນເຕີບແລ້ວ ບ່າວແອນກໍໄດ້ FC ກໍຈົນລືມບ່າວແອນແລ້ວເນາະພີ່ນ້ອງ ຈົນບໍ່ໄດ້ເບິ່ງບ່າວແອນແລ້ວ ເພາະວ່າເຮົາບໍ່ໄດ້ມາດົນເຕີບ. ນ້ຳມັນກໍໄຫຼມານີ້ ໄຫຼມານີ້ເນາະພີ່ນ້ອງ ນີ້ບ່ອນນ້ຳໄຫຼມາ ໄຫຼລົງມານີ້ນີ້ເນາະ ນີ້ໂລກໂລກລົງນີ້ເນາະ ນີ້ເດ້. ໂຕນີ້ກໍເປັນດິນຂອງອ້າຍແກ້ວເນາະພີ່ນ້ອງ ມື້ອື່ນນີ້ແຫຼະ ຈະທຳການຊື້ດິນຂອງອ້າຍແກ້ວເນາະພີ່ນ້ອງນີ້. 15 ຄູນ 18 ເນາະພີ່ນ້ອງ. ຮອດບ່ອນນີ້ ບ່າວພອນເພິ່ນວ່າ ນີ້ແຫຼະ ຮອດບ່ອນນີ້ເນາະພີ່ນ້ອງ ນີ້ເດ້. ນີ້ລະ 15 ແມັດ ຈາກນີ້ໄປນີ້ເນາະ ນີ້ ແລ້ວກະຖົມເທົ່າຫັ້ນເນາະພີ່ນ້ອງ. ແຕ່ວ່າບ່ອນນີ້ມັນສູງຢູ່ບ່ອນນີ້ ນີ້ແຫຼະ ບ່ອນທີ່ຖົມກໍໄດ້ເນາະພີ່ນ້ອງ. ປະມານນີ້ແຫຼະເນາະພີ່ນ້ອງເນາະ. ກໍຖ້າທາງອ້າຍແກ້ວມາ ເພິ່ນຊິເຮັດກະຕ໊ອບຢູ່ບ່ອນນີ້ນະພີ່ນ້ອງ. ຫຼັງຈາກທີ່ເພິ່ນມາເຮັດກະຕ໊ອບຂອງອ້າຍແກ້ວຢູ່ໃນນີ້ ຈະໄດ້ມີບ່ອນພັກບ່ອນເຊົາ ກໍຈະໄດ້ເປັນສອງເຂດເລີຍ ຢູ່ໃກ້ໆກັນເນາະພີ່ນ້ອງ. ມັນກໍສະດວກສະບາຍໃນການເດີນທາງ. ຖ້າວ່າເຂົ້າອັນບ້ານຂອງເພິ່ນ ໂອ້ ໂຄດຍາກເລີຍພີ່ນ້ອງເອີຍ ທາງໄກກໍໄກ ທາງກໍລຳບາກ. ມື້ເຊົ້ານີ້ບ່າວແອນອອກມາກໍຫຼົງທາງ ບໍ່ເຄີຍເຂົ້າໄປ ຫຼົງທາງ ເຂົ້າໄປບໍ່ເຄີຍຮອດພຸ້ນເນາະພີ່ນ້ອງ ກໍເລີຍຫຼົງທາງ ແລ່ນຈວດໄປຈວດມາ ບ່າວແອນກໍໄດ້. ນີ້ແຫຼະ ແດດອີ່ຫຼີນີ້ ເຫື່ອແຕກເຫື່ອແຕນ. ໃຄແຕ່ຍັງມີນ້ຳບາດານເນາະພີ່ນ້ອງ ຄັນບໍ່ມີນ້ຳບາດານນະ ໂອ້ ຢູ່ກໍບໍ່ໄດ້. ໂອເຄພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເຮັດຄລິບນີ້ເດີພີ່ນ້ອງເດີ. ຈັກຊິວ່າຈັ່ງໃດ ສຸດທ້າຍນີ້ກໍຈະຂໍຈົບຄລິບເນາະພີ່ນ້ອງ. ດຽວອ້າຍແກ້ວມາຈັ່ງມາພໍ້ກັນໃໝ່ເນາະ ເພາະວ່າມັນແດດຫຼາຍ ແດດ 4 ໂມງ ຈະຮອດ 4 ໂມງແລ້ວຍັງແດດເສີຍນີ້. ຈັກ ຈົນບໍ່ມີບ່ອນຢູ່ເນາະພີ່ນ້ອງ ອາໄສຢູ່ໃນຫັ້ນ ແລ້ວກະຢູ່ໃນຮົ່ມໄມ້ອັນນີ້ເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຈະຂໍໂຕຈົບຄລິບ ຝາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາກົດໄລກົດແຊກົດຕິດຕາມ ຂໍໃຫ້ມີແຕ່ຄວາມສຸກກາຍສຸກໃຈເດີ ຈະເລີນຈະເລີນຮຸ່ງເຮືອງເບິດສູ່ຜູ້ສູ່ຄົນຫັ້ນແຫຼະ ກໍວ່າຊັ້ນຊະ. ໄປກ່ອນ ສະບາຍດີ ແລະ ສະຫວັດດີ.